ນ້ອງ ມື້ນີ້ເຮົາກໍຈະມາສອນວິຊາສັນຖານພືດ ກ່ຽວກັບຫົວຂໍ້ສຶກສາຮູບຮ່າງລັກສະນະຂອງຕົ້ນໝາກມ່ວງແກ້ວເນາະ. ເພາະວ່າເຮົາກໍເຊີນເຂົ້າເລີຍເນາະ. ໂອ້ ລືມຂໍອາຈານເຂົາ. ລຳຕົ້ນຂອງ ເພາະວ່າເຮົາບໍ່ມີໂປຣເຈັກເຕີ ມັນກໍຊິສອນຍາກຈັກໜ້ອຍໜຶ່ງເນາະ. ເຮົາມາສຶກສາກ່ຽວກັບລຳຕົ້ນຂອງໝາກມ່ວງເລີຍເນາະ. ລຳຕົ້ນ ຊື່ນີ້ກະງາມອີ່ຫຼີ. ລຳຕົ້ນຂອງໝາກມ່ວງ ຕົ້ນໝາກມ່ວງເປັນໄມ້ຢືນຕົ້ນຂະໜາດນ້ອຍ ເຮີ້ຍ ບໍ່ແມ່ນ ຂະໜາດໃຫຍ່ ຂະໜາດໃຫຍ່ເນາະ. ແລະ ສ່ວນໃບຂອງມັນເນາະ ໃບຂອງມັນກໍຈະເປັນ ມີລັກສະນະສີຂຽວ ສ່ວນໃບອ່ອນຂອງມັນນະເນາະ ຈະອອກສີນ້ຳຕານ. ການຈັດລຽງຂອງໃບຂອງມັນນະ ແມ່ນຈັດລຽງແບບກົງກັນຂ້າມເນາະ. ດອກຂອງມັນເນາະ ບາດນີ້ເນາະ ໃບ ຂຽນໃສ່ ແລ້ວເອົາໄປເສີດເອົາເນາະ. ດອກຂອງໝາກມ່ວງກໍຈະມີ ລັກສະນະຂອງມັນກໍຈະເປັນສີຂຽວອົມເຫຼືອງ ອອກເປັນສໍ້. ດອກຂອງມັນກໍຈະເປັນສີເຫຼືອງ ອອກສໍ້ຂອງມັນນະ. ສໍ້ດອກປະເພດແບບໃດ? ສໍ້ດອກເນາະ ເປັນສໍ້ປະເພດແບບແຍກສາຂາ ແບບມັນອອກສໍ້ຫຼາຍ ແລ້ວກໍມັນກໍແຍກສາຂາອອກເນາະ. ຍັງອີກ ໝາກຂອງມັນເນາະ.